ເດີພີ່ນ້ອງເດີ ພີ່ນ້ອງເນາະ. ຜູກໄພ້ຊື່ແລ້ວວະ? ຊື່ໄປເລີຍ ໄປຊື່ໄປ. ໂອ້ຍເນາະ ກໍດຽວ ແນວໃດກໍໄດ້ວ່າຊັ້ນນະ ເນາະ. ບໍ່ໄດ້ເດີ ບໍ່ໄດ້ແລ້ວເນາະ. ເນາະ ມີດ່ຽມເດີ ເດີ ບ່າວສິງເດີ ດຽວນີ້ເດີ ເນາະ. ບໍ່ທຳມະດາເນາະ ບໍ່ທຳມະດາແລ້ວ ດຽວນີ້ພັດທະນາໄດ້ແລ້ວ ບ່າວສິງດຽວນີ້ເດີ. ເອີຍ ບ່າວສິງບໍ່ທຳມະດາແລ້ວ ບ່າວສິງ. ມາ ມາ ບ່າວສິງມາ. ໃຫ້ກົດນີ້ ໃຫ້ກົດນີ້ ດີກົດເຂົ້າ ດີກົດເຂົ້າເດີ ຂອນເຈົ້າມາໂຮມເດີ ບ່າວສິງເດີ. ບັດນີ້ກໍໄດ້ຂຶ້ນເຮືອນໃໝ່ເນາະ ຂຶ້ນເຮືອນງາມ ຜູ້ໃຫຍ່ເພິ່ນເຮັດໃຫ້ ຢາກໃຫ້ເຈົ້າມີບ່ອນຢູ່ບ່ອນເຊົາ ຍົກມືເອົາ ຈັ່ງໃດກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຄືໄດ້ຍິນຂ່າວວ່າເອົາຜູ້ສາວມາຢູ່ນຳ ຮະ ແມ່ນບໍ່? ແມ່ນຄວາມຈິງບໍ່? ບໍ່ຮູ້ ໂອ້ຍ ບໍ່ຫຍອກເດີພີ່ນ້ອງເນາະ ຄິດວ່າແມ່ນຄວາມຈິງ ໂອ້ ແມ່ນຫັ້ນແຫຼະ ໄຄແນ່ແທ້ເນາະ. ໂດຍ ບ່າວຈິດເອງຂໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ວັນນີ້ພົບພໍ້ກັບບ່າວຈິດ ອຸທຸມພອນ ຄືເກົ່າອີກເຊັ່ນເຄີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ເນາະ ທາງບ່າວຈິດເອງ ພໍດີວ່າໄດ້ມີໂອກາດມາຫາທາງອ້າຍສິງເພິ່ນ ພີ່ນ້ອງເອີຍ. ມື້ນີ້ກໍໄດ້ເລີ່ມຕົ້ນເນາະ ຈາກການມາຖ່າຍຄລິບ ຫຼັງຈາກວ່າບຸກກັບໄຮ່ກັບນາ ພໍ່ແມ່ພີ່ນ້ອງເອີຍ ກໍຖືວ່າຍັງບໍ່ທັນແລ້ວເດີເນາະ ແລ້ວທົ່ງໜຶ່ງຍັງທົ່ງໜຶ່ງ ພໍດີວ່າເບິດນ້ຳພີ່ນ້ອງເອີຍ ຄືເຫັນຊີ້ແຫຼະເນາະ ແຫຼະ ຊີ້ແຫຼະເນາະ ບາດຕົກກໍຕົກແທ້ຕົກວ່າ ຕົກຈົນແບບບໍ່ຢຸດບໍ່ຢ່ອນ ຕົກຈົນເດືອພີ່ນ້ອງເອີຍ ນ້ຳກໍໄດ້ ສົງໄສເບິດບາດນີ້ກໍໄດ້ເນາະ. ຄືຊິຖ້າເຫິງເຕີບຢູ່ດອກພີ່ນ້ອງເອີຍ ນ້ຳບາດນີ້ກໍໄດ້ ຍ້າຍໄປທົ່ງອັນນ່າໜຶ່ງແລ້ວ ທົ່ງທີ່ວ່າດຳນີ້ແລ້ວແລ້ວພີ່ນ້ອງເອີຍເນາະ ຍັງອີກທົ່ງໜຶ່ງບາດນີ້ກໍໄດ້ ກໍເລີຍໂຈະເນາະ ມີໂອກາດມາຖ່າຍຄລິບ ຫຼືວ່າມາຮັບໜ້າທີ່ເປັນສະພານບຸນໃຫ້ກັບພໍ່ແມ່ພີ່ນ້ອງ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຄືເກົ່າເຊັ່ນເດີມພີ່ນ້ອງເອີຍ. ກະດຽວກ່ອນອື່ນ ກ່ອນຊິໄປວຽກທາງອື່ນ ດຽວແວະມາຫາທາງອ້າຍສິງກ່ອນ ເພາະວ່າເຮືອນເພິ່ນນີ້ກະແລ້ວແລ້ວ ເບິ່ງກໍໄດ້ ດຽວຊິໄປຫາເພິ່ນກ່ອນພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ແດ່ເດີພໍ່ແມ່ພີ່ນ້ອງ ເຂົ້າມາແລ້ວຢ່າຟ້າວກົດຂ້າມໂຄສະນາ. ມື້ນີ້ວັນນີ້ມານຳກັນກັບທາງບ່າວວຽງໄຊເນາະ ສອງຄົນ ສ່ວນສາວມີນາເອົາຂອງໄປຂາຍຢູ່ນາໄກ ເພິ່ນໄດ້ເຝົ້າຮ້ານ. ມື້ໜ້າມື້ໃນເພິ່ນແຫຼະ ເພິ່ນຊິໄດ້ໄປວຽກນຳ ຄັນວ່າບໍ່ໄດ້ດຳນາງ່າຍພີ່ນ້ອງເອີຍເນາະ. ໄປຊັ້ນພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາຍັງຊິໄປວຽກທາງອື່ນຢູ່. ມື້ນີ້ກໍມາຍິນດີເນາະ ນຳທາງອ້າຍສິງເພິ່ນເນາະ ກໍບໍ່ມີຫຍັງຕໍ່ດອກພີ່ນ້ອງເອີຍເນາະ ມີແຕ່ ເອົາ ເປັນຈັ່ງໃດກໍຊິໄປເບິ່ງໄປຊົມເນາະ ໄປຍິນດີນຳລາວກ່ອນ. ໄປ ບ່າວວຽງເນາະ ແດດບໍ່? ບໍ່ມີຮົ່ມເນາະ ຮົ່ມເຮືອນເຮົາຫັ້ນແຫຼະເນາະ. ເພິ່ນພາກັນມາເຈາະນ້ຳເຈາະໃນເດ້ພີ່ນ້ອງເອີຍ ເບິ່ງກ່ອນເດີເນາະ ເບິ່ງກ່ອນ ເບິ່ງກ່ອນ ຄັກດີເນາະ ຫາກກິ່ນຂິວກຸ້ມໆ ພີ່ນ້ອງເນາະ ຂິວເຮືອນໃໝ່ເນາະ ໂອ້ຍເນາະ ອັນນີ້ແຫຼະທີ່ມາຂອງຄຳວ່າຂອງໃໝ່ນີ້ເນາະ ທີ່ມາຂອງຄຳວ່າຂອງໃໝ່ນີ້ຂິວພີ່ນ້ອງເນາະ ຂິວແທ້ຂິວວ່າດີເດ້ ຂິວສີນີ້ເດ້ພີ່ນ້ອງເອີຍເນາະ. ໂອ້ ມີຮອດນ້ຳຮອດໃນໄດ໋ອັນນີ້ເນາະ ເບິ່ງດູ ໂອ້ ໂອ້ ນ້ຳເພິ່ນກໍອອກງ່າຍຢູ່ນີ້ເນາະ. ໂອ້ຍ ຄັກແລ້ວ ຄັກແລ້ວ ຄັກແລ້ວ. ນີ້ຈະໄດ້ລະບາດ ມີຮອດນ້ຳພີ່ນ້ອງເອີຍ ໂອ້ ຄັກໆໆ ມີນ້ຳແລ້ວບາດນີ້ເນາະ. ຄັກໄດ້ບໍ່ວຽງ. ເອົ້າ ສະບາຍດີ ສະບາຍດີ. ອ້າວ ເຈົ້າມາ ຍັງບໍ່ໄດ້ມາເທື່ອບໍ່ ຂ້າເພິ່ນໄດ້ນ້ຳ? ຄັ້ງແລກນີ້ແຫຼະ. ຄັ້ງແລກບໍ່? ທຳອິດເລີຍ ບຸກໄຮ່ບຸກນາຄືຂ້ອຍກັບເຈົ້າຫັ້ນແຫຼະ ບໍ່ຢູ່ ຈົນແດດຈົນດຳເນາະ ຈັກເຈົ້າຈັກຂ້ອຍ ຈັກຊິວ່າຫຍັງ. ຈົນແດດຈົນດຳ. ປ້າ ພຸ້ນ ທາງນັ້ນ ສຸດຍອດເລີຍເດ. ເຮືອນລາວບາດນີ້ເນາະ. ອັນນັ້ນຈັ່ງວ່າ ສົມວ່າເຮືອນໃໝ່ເດ ຜູ້ຢູ່ນອກຍັງຂິວຢູ່ຫວາ. ໂອ້ ໄປເບິ່ງກ່ອນ ລາວເຮັດຫຍັງ. ທີ່ທາໂຕນີ້ແຮງຄັກເລີຍບໍ່ວຽງ ຄຳວ່າສີເພິ່ນພໍເນາະ. ເສົານີ້ເນາະ. ທາເສົານີ້ ໂອ້ຍ ກໍດີ ມີຮອດອັນນ່າ ຫ້ອງນ້ຳອີກບໍ່? ໂອ້ ຫ້ອງນ້ຳອີກນີ້ເນາະ. ເຮັດຫຍັງນະ? ສະບາຍດີ. ໂອ້ ຫ້ອງກຸ້ມໆແທ້ວະ. ໂອ້ ເປັນໄມ້ແດງເບິດເລີຍບັດນີ້ເນາະ. ປ້າດ ເຈົ້າເຮັດຄັກຫຼາຍໄດ໋ບໍ່ສິງເອີຍ ມັນງາມໂພດໄດ໋ຫະ. ເອີ ງາມໂພດແລ້ວບໍ່ສິງ ເຮັດຄັກແລ້ວບາດນີ້. ເຈົ້າບໍ່ຂິວບໍ່? ຮະ? ຈັກມື້ແລ້ວທານ? ໂອ້ ຫາກະທາມື້ນີ້ແຫຼະ. ຫາກະທາມື້ນີ້ບໍ່? ປະຕູໃຜທາປະຕູ? ປະຕູພວກຊ່າງ. ເອີ ໃຫ້ຊ່າງເພິ່ນທາ. ໂຕນີ້ທາເອງເອົານີ້ ໂຕນີ້ເນາະ. ເສົາທາງໜ້ານີ້ກະທາບໍ່? ທາ. ໂອ້ ເຈົ້າຂອງເອງນະວ່າຊິທາໂຕນີ້. ທາເດີບໍ່ສິງເດີ. ສຸດຍອດອີ່ຫຼີ. ໂອ້ ມີໄກ່ບັດນີ້ຕິບໍ່ສິງ? ໄກ່ເຈົ້າບໍ່? ໂອ້ ມີໄກ່ໃຫ້ລ້ຽງອີກນີ້ເນາະ. ນອນນາລ້ຽງໄກ່ເດ້ ສຸດຍອດ ສຸດຍອດ. ຈັກໂຕກໍໄກ່ນະ? ໄກ່ຫ້າໂຕ. ໃຜກໍເອົາມາໃຫ້? ສາວບຸນ. ອໍ ມີອາຊີບເລີຍເດ້ນີ້. ເຈົ້າເຮັດຄອກມັນເດີ ຄອກມັນເດ້ຊະ. ຍັງບໍ່ ຕ້ອງມີຄອກເດີຊະເດີ. ນີ້ຄືອາດຈະເປັນແບບຜູ້ໃຫຍ່ເພິ່ນ ເພິ່ນສ້າງອາຊີບໃຫ້ໄດ໋ນີ້. ໂອ້ຍ ລ້ຽງຫຼາຍຂາຍເອົາເງິນເດີ ມີໄຂ່ມີໄກ່ເນາະ. ຄັກເດ້ເນາະ ຄັກຢູ່. ຄັກເດ້. ໂອ້ ເຂົ້າທ່າ ເຂົ້າທ່າ ມີໄກ່. ເຄີຍລ້ຽງຢູ່ບໍ່ໄກ່ນະ? ເຄີຍລ້ຽງບໍ່ວ່າຊິ ແຕ່ເກົ່າຫັ້ນນະ? ແຕ່ເກົ່າກໍລ້ຽງຢູ່. ລ້ຽງຢູ່ເນາະ. ເອີ ໂອ້ຍ ຄັກເນາະ ສີງາມບາດນີ້ເນາະ ສີເຮືອນ. ປ້າ ພີ່ນ້ອງເອີຍ ເປັນຈັ່ງໃດນອນເຮືອນໃໝ່ ຄັກຢູ່ບໍ່? ໂອ້ ນອນບໍ່ຄ່ອຍຫຼັບ. ເອົ້າ ເອົ້າ ຊ່າງວ່າແທ້ ຄືວ່າຊັ້ນ ເປັນຈັ່ງໃດ? ເປັນຈັ່ງໃດຄືວ່າບໍ່ຄ່ອຍຫຼັບວ່າຊິ? ຢ້ານຄົນມາຫາມເອົາບໍ່? ຮ້ອນບໍ່? ເອີ ໂອ້ຍ ມັນຕ່າງເຮືອນບໍ່ມີຝາແຕ່ເກົ່າເດ້ເນາະ ແມ່ນບໍ່? ນອນຢູ່ກະລ່າງພີ້ແຫຼະກ່ອນ ເມື່ອຝົນຕົກຈັ່ງຂຶ້ນໄປນອນເທິງ. ໂອ້ ມັນແກ້ບໍ່ໄດ້ເດ້. ແກ້ບໍ່ໄດ້ຮ້ອນນີ້ ເພາະວ່າເປັນຫຍັງຄືວ່າຊັ້ນ ໜຶ່ງຄືເຮົາ ຄຳວ່າເຮືອນມີໄຟຟ້າໄຄເນາະ. ແມ່ນໆ. ເອີ ຕົວນີ້ມັນຕ້ອງ ອັນ ໃຊ້ພັດລົມມັນໂຊລາເຊວຫັ້ນນະ ພັດລົມນ້ອຍຫັ້ນນະ. ມີພັດລົມນ້ອຍບໍ່? ແສງອາທິດນະ ພັດລົມຕາກແດດນະ. ມີບໍ່? ມີນະ. ອໍ ລະບົບເປັນນັ້ນກໍມີບໍ່? ແມ່ນ. ແກ້ເສື້ອກໍຍັງຮ້ອນຢູ່ຕິ? ຮ້ອນ ໂອ້ຍ ນອນບໍ່ຄ່ອຍຫຼັບວ່າຊັ້ນ ເນາະ ເນາະ. ຫາກເປັນຈັ່ງໃດຊະ ເອົາຢູ່ບໍ່ຊະ ເອົາຢູ່ບໍ່? ເອົາຢູ່ບໍ່ນີ້ ເຮືອນຫຼັງນີ້ ມັນຮ້ອນເດ້ຊະ. ເອີ ຢ້ານວ່າເນາະ ຮ້ອນກະທົນເດ້ເນາະ ເຫັນວ່າກໍໄດ້ ໄຄກວ່າຕາກແດດຕາກຝົນຄືຊຸດກ່ອນເດ້ເນາະ. ໃຊ່ ມື້ກີ້ນີ້ຄືເຫັນເດັກນ້ອຍກິນ ເດັກນ້ອຍໄປໃສກິນ? ເອົາຜູ້ນັ້ນບໍ່ມານອນນຳ? ຄືເຫັນເດັກນ້ອຍມື້ກີ້. ຮະ? ຄືໄດ້ຍິນຂ່າວວ່າເອົາຜູ້ສາວມາຢູ່ນຳ? ຮະ? ແມ່ນບໍ່? ແມ່ນຄວາມຈິງບໍ່? ໂອ້ຍ ບໍ່ຫຍອກເດີພີ່ນ້ອງເນາະ ຄິດວ່າແມ່ນຄວາມຈິງ ໂອ້ ແມ່ນຫັ້ນແຫຼະ ໄຄແນ່ເດ້ເນາະ. ເອີຍ ວ່າສິງເອີຍເນາະ ຄັກປານຫຍັງ ໄດ້ເຮືອນໃໝ່ເຮືອນງາມ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ. ຕົວນີ້ລາວອັນ ທາຮຽບຮ້ອຍ ປະຕູ ທາເອງ. ຂຶ້ນໄດ້ບໍ່ ບໍ່ສິງ? ຮະ ມີຂອງຫ້າມຢູ່ບໍ່? ຂຶ້ນໄດ້ບໍ່ເຮືອນ? ຂຶ້ນກໍ ຕ້ອງມີແນວຜູກແລ້ວເນາະ. ມີແນວຜູກແລ້ວເນາະ ວ່າຊັ້ນ. ທຳມະດາເດ້ຊັ້ນເນາະ. ກ້າຂຶ້ນເດ້. ອັນນີ້ກໍຊິທາບໍ່ ຊິຍ້ອມບໍ່? ອໍ ຟັງເບິ່ງສີກ່ອນຕິ. ເບິ່ງກ່ອນ. ຊ່ຳສີເຫຼືອກໍທາເນາະ. ໂອ້ ຍັງຫຼາຍຢູ່ວ່າຊິເອີຍ ໄດ້ທາດອກ ສີ ສີຍັງຫຼາຍຢູ່ ສີນະ ງາມເນາະ. ງາມເລີຍນີ້ ທາມັນໄດ້. ແມ່ນ. ຄັກປານຫຍັງໃດ໋ພີ່ນ້ອງເອີຍເນາະ. ມານີ້ ກິນກຸ້ມໆເນາະ. ມີຄອກໄກ່ ເຮັດຄອກໄກ່ອີກເນາະ. ຫ້ອງນ້ຳວ່າຊິເຮັດໃສກໍ ບ່າວສິງ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ມີຫ້ອງນ້ຳຫ້ອງໃນອີກເນາະ. ບລັອກອີກເດ້ນີ້ ບລັອກນີ້ມີແລ້ວບໍ່ ບລັອກນີ້ ບ່າວສິງ? ບໍ່ ທາງບ່າວແສນບໍ່? ອໍ ຈື່ບໍ່ວ່າແສນເປັນໃຜ? ຢ່າວ່າຍັງບໍ່ຈື່ຢູ່ດຽວນີ້ເນາະ. ຄັກແລ້ວພີ່ນ້ອງເອີຍ ບັດນີ້ເນາະ ມີແຕ່ເບິດເທົ່ານັ້ນ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້. ຄັກແນ່ແລ້ວພີ່ນ້ອງເນາະ. ນີ້ເດ້ ເຮືອນກໍໄດ້ ໄດ້ຢູ່ໄດ້ເຊົາໄດ້ບັດນີ້ ແບບ ຮ້ອນກໍລົງມານອນຢູ່ນີ້ໄດ້ກ່ອນ. ມັນຮ້ອນຕິ. ໂອ້ຍ ຊ່ຳນີ້ກໍວ່າຄັກຢູ່ເດ້ນີ້. ໂອ້ຍ ເບິດເທົ່ານີ້ເນາະ. ໂອ້ຍ ກວ່າມັນຄັກນີ້ເບິດເທົ່ານີ້ ບ່າວສິງເອີຍ. ຫາໃສບໍ່ໄດ້ແລ້ວ ບ່າວສິງເນາະ. ຍົກມືເອົາ ຂອບບຸນຂອບຄຸນຜູ້ໃຫຍ່ເພິ່ນ ເພິ່ນສຸດຊ່ວຍດີນີ້ເນາະ. ງາມຈ້ະ ທາງນີ້ດີບໍ່ສິ ເສົານີ້ ໂອ້ ເດ້ງມືນະ ເດ້ງດີ ເອົາຈັດໃຫ້ແລ້ວເລີຍນີ້ເນາະ. ເຮັດໃຫ້ມັນແລ້ວເລີຍນະ ເບິ່ງ ຍັງບໍ່ຮອດຫຼາຍມື້ ເພິ່ນບໍ່ພາໃຫ້ແກ້ອອກໄດ້. ຮອດຫຼາຍມື້ແລ້ວບໍ່ ຂຶ້ນສອງມື້ບໍ່? ຈັກມື້ແລ້ວບໍ່ສິງ ຂຶ້ນເຮືອນນີ້? ມື້ວານ ມື້ວານນີ້ບໍ່? ສາມມື້ ສາມມື້ເນາະ ຕ້ອງຄົບສາມມື້. ເອີຍເນາະ ມື້ວານນີ້ ໃສມີຜ້າຜູກແຂນບໍ່ຊະເນາະ? ຊັ້ນຂຶ້ນບໍ່ໄດ້ນີ້. ມີບໍ່ຜ້າຜູກແຂນນະ? ຊິຜູກແຂນໃຫ້ນີ້ ມາ. ຢາກຂຶ້ນເຮືອນລາວນະ ກໍຊິວ່ານີ້ພີ່ນ້ອງເອີຍເນາະ. ຄັນບໍ່ຜູກແຂນລາວບໍ່ໃຫ້ຂຶ້ນເນາະ. ແມ່ນ ເນາະ ຄັນບໍ່ຜູກແຂນລາວບໍ່ໃຫ້ຂຶ້ນວ່າຊັ້ນ. ເຮີ້ຍ ບ່າວສິງເບິດໄດ້ຜ້າຜູກແຂນນະ. ເອົາຜ້າຜູກແຂນມາພີ່ນ້ອງເອີຍເນາະ. ໂອ້ ເພິ່ນພໍຢູ່ດີມີແຮງຫັ້ນແຫຼະ. ໂອ້ຍ ມີປະຕູປຸງຢ້ຽມຍັງວ່າຮ້ອນຢູ່ ບ່າວສິງເອີຍເນາະ. ເປີດໜ້າຕ່າງ ເປີດໜ້າຕ່າງເອົາຫັ້ນແລ້ວ ເບິດເທົ່ານັ້ນ. ໂອ້ຍ ເຮັດຫຍັງນະ ເຮັດຫຍັງນະ? ໂອ້ ອັນນີ້ລ້າງມືແລ້ວບໍ່? ເອົານ້ຳມັນເລີຍບໍ່? ເອົາ ແມ່ນບໍ່? ເທນເນີ ເທນເນີບໍ່? ເທນເນີລ້າງສີ. ອໍ ລ້າງຫຼາຍແລ້ວມັນອັນນັ້ນນະ ວ່າຢ່າງນີ້. ກັດມືເດ້. ແມ່ນບໍ່? ຮ້ອນບໍ່? ຮ້ອນນະ ຮ້ອນບໍ່ເທນເນີ? ແມ່ນ. ສີເທນເນີຕິ ຄັກເນາະ. ແຕ່ວ່າອັນນີ້ ໂອ້ຍ ຄັນວ່າທາສີນີ້ ອ່ອງຕ່ອງບໍ່ໄດ້ນີ້ນະ. ແມ່ນແລ້ວ. ໂອ້ ຄັກເນາະ ຫວ່າງນີ້ກະ ໂອ້ຍ ພີ່ນ້ອງເອີຍ ບ່ອນນັ່ງ ເຮົາມີນ້ຳແລ້ວບາດນີ້ ໂອ້ ເບິດເທົ່ານັ້ນພີ່ນ້ອງເນາະ ຄວາມຄັກຄວາມງາມ. ອັນນີ້ເສົາຫ້ອງນ້ຳບໍ່ໂຕນີ້? ຄວາມງາມ. ອັນນີ້ຄືແຈອັນນ່າ ເພິ່ນອັດເນາະ ເພິ່ນອັດອັນນ່າ ອັດຫຼ່ຽມ ກໍຄັກຄືກັນ ເຮັດແບບນີ້ກໍມີຄວາມຄິດຢູ່ ເອົ້າ ເພິ່ນຊິເຮັດແນວໃດເນາະ ວ່າຊັ້ນເດ້ ໂຕນີ້ນະ ໃຫ້ອັດໂຕນີ້ວ່າຊັ້ນ ແລ້ວເພິ່ນເຮັດແບບນີ້ກໍຖືວ່າງາມຢູ່ພີ່ນ້ອງເອີຍເນາະ. ໂອ້ຍ ເບິດໂຕນີ້ ຄວາມສວຍຄວາມງາມ. ບ່າວຈິດເອງກະດຽວຊິຜູກແຂນທາງອ້າຍສິງເພິ່ນກ່ອນພີ່ນ້ອງເນາະ ມື້ນີ້ ເພາະວ່າມື້ວານນີ້ບ່າວຈິດບໍ່ໄດ້ມາ ມື້ວານນີ້ເນາະ ບໍ່ໄດ້ມາແຕ່ເຫິງເລີຍນະ ກໍຊິວ່ານີ້ ຈື່ຢູ່ບໍ່ນີ້ວ່າຂ້ອຍເປັນໃຜ? ເຫັນຈຶ່ງເຫັນເຫິງຈຶ່ງຈື່ ແມ່ນວ່າຊັ້ນແຫຼະ ຈື່ດີກວ່າ ເຫັນວ່າກໍວ່າເລື້ອຍຢູ່ໄດ໋ລະເນາະ. ຈື່ແຕ່ບ່າວແອນນະ ຈື່ແຕ່ບ່າວແອນບໍ່? ແຕ່ວ່າບ່າວແອນມາ ບ່າວແອນມາຄູ່ມື້ກໍຍັງບໍ່ຈື່ລາວມາຈັກເນາະ ວ່າແຮງແລ້ວເນາະ. ເອີຍ ພີ່ນ້ອງເອີຍເນາະ ເບິ່ງ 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 ໄປ ໄປ ຄຳຈະຂຶ້ນ ຂຶ້ນເທິງບໍ່? ເອົາຂຶ້ນເທິງເນາະ ຂຶ້ນເທິງພຸ້ນແຫຼະ ໄປ ມັນຈັ່ງຄັກ. ເອົາຂຶ້ນເບິ່ງນະ ເອົາຂຶ້ນເທິງນະ. ມາ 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 ໂອ້ຍ ຂຶ້ນເຮືອນໃໝ່ກ່ອນເດີ ບ່າວສິງເດີ. ເບິດເທົ່ານັ້ນ ເຮືອນຊານດັນແປ້ມ ຂອງຢູ່ຂອງກິນ ເຂົ້ານ້ຳຊ້ຳປາ. ໂອ້ ຄັກເດ້ນີ້ເນາະ ບ່າວວຽງ. ຕັ້ງກ້ອງບໍ່ ບ່າວວຽງ? ດຽວຈັບກ້ອງ. ຕັ້ງເອົານີ້ນະ. ຕັ້ງເນາະ ຕັ້ງ ມັນຈັ່ງງາມ. ແມ່ນ. ໂອ້ໂຕ ຄັກເດີນີ້ເດີ. ຫັ້ນ ຄືມີສອງບ່ອນບັດນີ້ ແມ່ນເອົາຜູ້ວ່າສາວມານອນນຳດີຈັກ. ໂອ້ເນາະ. ບໍ່ສິງນີ້. ໂອ້ ຄັກໆໆ ຂໍອະນຸຍາດເດີ ບໍ່ສິງເດີ. ຂ້ອຍໄຕ່ບ່ອນເຈົ້າໄດ້ບໍ່ນີ້? ໂອ້ ມີແຕ່ຂອງກິນນີ້. ໂອ້ຍ ຊິກິນເຂົ້າທ່ຽງຢູ່ນີ້ແຫຼະນີ້. ມີຄົບ. ຮ້ອນບໍ່? ມັນເດືອດ. ເປັນໃດ ດີໃຈບໍ່ໄດ້ເຮືອນໃໝ່? ກະດີໃຈຢູ່. ກະດີໃຈຢູ່ ເນາະ ແຕ່ນອນບໍ່ຫຼັບຕິ? ນອນບໍ່ຫຼັບບໍ່? ມັນຮ້ອນ. ມັນຮ້ອນ. ບໍ່ ໜຶ່ງມາມັນຕ່ຳໝ່ອງນີ້ເດ້ ມັນຕ່ຳແດ່ເນາະ. ຖ້າວ່າຖືກອັນນັ້ນ ເຮົາເປີດໂຮງຢ້ຽມໄປໂລດ. ຢ່າມັນດອກ. ໄຄກວ່າເຈົ້ານອນຢູ່ຫັ້ນຫຼາຍ. ໄຄກວ່າຫຼາຍເນາະ. ແມ່ນ ໄຄກວ່າຫຼາຍ ພີ່ນ້ອງເອີຍ. ໜຶ່ງເດີ ພີ່ນ້ອງເດີ ພີ່ນ້ອງເນາະ. ຜູກຜ້າໃຫ້ຊື່ແລ້ວວະ? ຢູ່ໄປເລີຍ ໄປຢູ່ໄປ. ໂອ້ຍເນາະ ກໍດຽວ ແນວໃດກໍໄດ້ວ່າຊັ້ນນະ ເນາະ. ບໍ່ໄດ້ເດີ ບໍ່ໄດ້ແລ້ວເນາະ. ເນາະ ມີດ່ຽມເດີ ເດີ ບ່າວສິງເດີ ດຽວນີ້ເດີ ເນາະ. ບໍ່ທຳມະດາເນາະ. ບໍ່ທຳມະດາແລ້ວ ດຽວນີ້ພັດທະນາໄດ້ແລ້ວ ບ່າວສິງດຽວນີ້ເດີ. ເອີຍ ບ່າວສິງບໍ່ທຳມະດາແລ້ວ ບ່າວສິງ. ບໍ່ໄດ້ຊື້ກາເຟ ກາເຟເບິດແລ້ວ ກາເຟນະ. ຮະ ເພາະວ່າຂອງມັກນີ້ຄືກາເຟເດ້ເນາະ ພໍໄດ້ກິນເນາະ ແມ່ນບໍ່? ແຕ່ເຂົ້ານ້ຳຊ້ຳປາຢູ່ຄົນດຽວໜຶ້ງຢູ່ບໍ່ດຽວນີ້? ໜຶ້ງ. ໜຶ້ງຢູ່ຕິ. ກິນເຂົ້າກັບຫຍັງກໍມື້ນີ້? ໄຂ່. ໄຂ່. ຕົ້ມໄຂ່ບໍ່? ຕົ້ມບໍ່? ຕົ້ມເອົາເນາະ ມັນຈັ່ງນັ້ນແດ່. ມາ ເອົາເຢ ເຈົ້າເຂົ້າມາບໍ່? ໄປ ໄປເອົາຜູ້ກ່ອນກໍໄດ້. ມາເດີ ມາ ມາ ບ່າວສິງມາ. ໃຫ້ກົດໜີ ໃຫ້ກົດໜີ ດີກົດເຂົ້າ ດີກົດເຂົ້າເດີ. ຂອນເຈົ້າມາໂຮມເດີ ບ່າວສິງເດີ. ບັດນີ້ກໍໄດ້ຂຶ້ນເຮືອນໃໝ່ເນາະ ຂຶ້ນເຮືອນງາມ ຜູ້ໃຫຍ່ເພິ່ນເຮັດໃຫ້ ຢາກໃຫ້ເຈົ້າມີບ່ອນຢູ່ບ່ອນເຊົາ ຍົກມືເອົາ. ຈັ່ງໃດກໍຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງໃຈປາດຖະໜາ. ຮັ່ງມີເປັນດີແລ້ວ ບາດນີ້ຫາເງິນຫາຄຳ ລ່ຳໆລວຍໆຂຶ້ນກວ່າເກົ່າເດີ ບ່າວສິງເດີ ຢູ່ດີມີແຮງ. ສາທຸ ສາທຸເນາະ. ເອົາ ບ່າວສິງເອີຍ ໃຫ້ຄົນນີ້ ໃຫ້ຄົນນີ້ ເຂົ້າຂວັນມາເດີ ບ່າວສິງເດີເນາະ. ເປັນເຮືອນໃໝ່ ຊາຍຫຍ້າເຕັມເນາະ. ແມ່ນ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີ ບ່າວສິງເດີ. ແຫວນມືມາໃຫ້ໄດ້ແກ້ວມະນີໂຊດ ໂຊດຮ້າຍຢ່າມາພານເດີ. ສາທຸ. ສາທຸເນາະ. ຫາກແຮ່ງວ່ານອນບໍ່ຄ່ອຍຫຼັບເນາະ ວ່າຊິຖາມເອົາໂຕເດັດໂຕດີເນາະ. ລາວມັນກໍແຕ່ລາວຢູ່ຫົວໂສກພຸ້ນນະ ຂ້ອຍວ່າ ເນາະ. ກໍແຕ່ອັນຢູ່ຫົວໂສກພຸ້ນ. ເພາະວ່າລາວມັນຂາດຄູ່ນີ້ແຫຼະ ມັນນອນບໍ່ຫຼັບ. ຕ້ອງຫາຄູ່ມາແລ້ວບາດນີ້ກໍໄດ້. ມີແວວຢູ່ບໍ່? ຍັງບໍ່ມີ. ເວົ້າຫຍອກເລີຍພີ່ນ້ອງເດີເນາະ ເວົ້າຫຍອກ. ຄັ້ງນີ້ແຫຼະ ຄັ້ງນີ້ແຫຼະ. ມີແຕ່ ຫາກກັນຕັ້ງແຕ່ອັນນີ້ນີ້ ຍັງບໍ່ໄດ້ລອງຈັກເທື່ອບໍ່ຝົນ? ຍັງ. ຍັງບໍ່? ຕັ້ງແຕ່ເຮືອນແລ້ວ. ຕັ້ງແຕ່ມຸງຫຼັງຄານີ້ຍັງບໍ່ໄດ້ຕົກຈັກເທື່ອເນາະ. ຍັງ. ໂອ້ ທາງເບິ່ງພີ່ນ້ອງເອີຍເນາະ ຊິມີບ່ອນຮົ່ວບ່ອນຫຍັງຢູ່ບໍ່? ເບິ່ງນີ້ບໍ່ຊົງຊິມີບ່ອນຮົ່ວນະ ບໍ່ວຽງເບິ່ງ. ເຮັດຄັກແລ້ວເນາະ. ຄັກ ຄັກແລ້ວ ໝົດເທົ່ານີ້ບາດນີ້. ບາດນີ້ແຫຼະເພິ່ນຊິມຸງຕົວນັ້ນໃຫ້ອີກ ມຸງກັອກໃຫ້ອີກ. ກັອກກໍຊິໄດ້ມຸງ ຫ້ອງນ້ຳກໍຊິໄດ້ ສຸດສະດວກສະບາຍ. ຫ້ອງນ້ຳຕິ ບໍ່ ຂໍອະນຸຍາດນຳ ຫ້ອງນ້ຳເຄີຍເຂົ້າຢູ່ແລ້ວຫວາ? ເຄີຍເຂົ້າຢູ່. ເພາະວ່າ ໂອ້ຍ ເຊັ່ນ ຄືເວົ້າຂໍອະນຸຍາດ ຄືເຖົ້າໂຈ້ຍແນ່ເນາະ. ເຮັດໄດ້ນີ້ລະວ່າ ລາວຈະບໍ່ຈັກຄວາມເຮັດລາວກໍໄດ້. ຜູ້ເພິ່ນບໍ່ເຄີຍໃຊ້ພີ່ນ້ອງເອີຍເນາະ. ອັນນີ້ກໍ ໂອ້ ດີເດ້ພີ່ນ້ອງເອີຍ ຜູ້ໃຫຍ່ເພິ່ນເຮັດໃຫ້ເນາະ. ແມ່ນໆ. ດີ ດີເບິດເທົ່ານັ້ນ ມີແຕ່ຈຸດເລີ່ມຕົ້ນຂອງເຮົາກໍຄືໄກ່ນີ້ແຫຼະບາດນີ້ເນາະ. ເຈົ້າຕ້ອງເບິ່ງມັນເນາະ. ແມ່ນ. ເບິ່ງມັນ ລ້ຽງມັນ ໃຫ້ມັນໄດ້ລູກອອກມາ. ຫຼາຍໆໆ ແລ້ວກໍຄຳວ່າໃກ້ຫຼາຍນີ້ ຮູ້ຢູ່ບໍ່ວ່າຊິໄປຂາຍຢູ່ໃສບາດ? ກໍລ້ຽງໄວ້ນະ ລ້ຽງໄວ້ກ່ອນເນາະ. ແມ່ນ ລ້ຽງໄວ້ກ່ອນ ແລ້ວກໍຫາບໄປແລ້ວບາດນີ້ ຫາບໄປຂາຍບາດນີ້ ຢູ່ບ້ານພຸ້ນແຫຼະ ຊື້ບໍ່ໄກ່ ເປັນອາຊີບແບບໜຶ່ງເດ້ບາດນີ້ໄດ໋ເນາະ. ດີແລ້ວ ອັນຕອນເຊົ້າຕອນຫຍັງ ເພາະວ່າມີນາລິກາປຸກໄດ້ໄກ່. ເອີ ແມ່ນ ເອີກ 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 ແລ້ວແມ່ນຕຽມແລ້ວລຸກໜຶ້ງເຂົ້າແລ້ວ ຕອນເຊົ້າ ໄດ້ຍິນສຽງຂັນຢູ່ບໍ່ມື້ເຊົ້າ? ຕອນເຊົ້າເນາະ. ຫຼືວ່າເບິ່ງມຸງ ເບິ່ງມຸງໄດ້ຢູ່ບໍ່? ເປັນຢູ່ບໍ່ເບິ່ງມຸງນີ້? ສົມມຸດວ່າມີມຸງນຳນີ້ ເບິ່ງເປັນຢູ່ບໍ່? ເບິ່ງເປັນຢູ່. ອໍ ຕົວນີ້ຍັງບໍ່ມີ ກໍຟັງສຽງໄກ່ເອົານີ້ແຫຼະ. ແມ່ນໆ ເຄີຍມີຄົນຜູກແຂນໃຫ້ຢູ່ບໍ່ ແຕ່ກ່ອນເຮັດເຮືອນເຮັດຫຍັງ? ບໍ່ມີ. ບໍ່ເຄີຍບໍ່? ບໍ່ເຄີຍຈັກເທື່ອ. ເອີ ບໍ່ເຄີຍຈັກເທື່ອ. ແມ່ນ. ກໍວ່າງ່າຍວ່າ ຫາກະໄດ້ຜູກແຂນນີ້ ກ້າຂຶ້ນເຮືອນນີ້ເນາະ. ຄັ້ງແລກ ຄັ້ງແລກເລີຍ ຄັ້ງແລກໃນຊີວິດ. ເອີ ດີໃຈປະທັບໃຈແຮງເນາະ ບໍ່ຈິງເນາະ. ແຂກຄົນເຂົ້າມາຫາຫຼາຍໆຄົນ ໄດ້ເຮັດເຮືອນເຮັດຊານໃຫ້ ແລ້ວກໍໄດ້ຜູກແຂນຜູກຫຍັງເນາະ. ມີໃຜແດ່ສາມາດຮ່ວມງານນຳມັນ? ກໍມີບ່າວແສນ ແລ້ວກໍບ່າວສາລີ ແລ້ວກໍສາວບຸນ. ສາວບຸນ ບ່າວແອນເດ້? ບ່າວແອນ ບ່າວແອນແດ່ ແລ້ວກໍພວກຊ່າງ ພວກຊ່າງ. ອໍ ກິນຫຍັງບັດນີ້? ເພິ່ນຊື້ຄວາຍເນື້ອມາ. ອໍ ກໍດຽວວ່າເຈົ້າເປັນຄົນແຕ່ງເອງ ບໍ່ແມ່ນເນາະ? ເພິ່ນຊື້ມາ ເພິ່ນຊື້ມາສຳເລັດເລີຍ. ເຂົ້ານ້ຳຊ້ຳປາເດ້ ໜຶ້ງເອງ ຫຼືວ່າເພິ່ນຊື້ມາ? ເພິ່ນເອົາມາ. ໂອ້ຍ ກໍຊິເຈົ້າດອກ ໜຶ້ງເຂົ້າຕ້ອນຮັບເນາະ. ລືມແລ້ວ ລືມ. ໂອ້ຍ ບໍ່ໄດ້ໜຶ້ງແຕ່ເຫິງບໍ່ເຂົ້າ? ເຫິງເຕີບແລ້ວບໍ່? ມາຢູ່ນີ້ໄດ້ໜຶ້ງຢູ່ບໍ່? ຖ້າມາຢູ່ ໜຶ້ງຢູ່. ດຽວນີ້ນະກິນນະບໍ່? ດຽວນີ້ກິນເຂົ້າໜຶ້ງນະບໍ່? ກິນແລ້ວ ກິນແລ້ວ. ເອີ ຫວ່າງຫັ້ນລາວຖາມ ລາວໄດ້ກິນແຕ່ໂຈກ ກິນແຕ່ນັ້ນເດ້. ອັນນີ້ນະກິນແລ້ວດຽວນີ້ເນາະ. ຖືວ່າຄັກ ຄັກເນາະບັດນີ້ເນາະ ຄັກແລ້ວບັດນີ້. ໄດ້ຢູ່ເຮືອນຈົບເຮືອນງາມບັດນີ້ ຕັ້ງແຕ່ຄາວແຕ່ກີ້ຈົນຮອດມາພີ້ ອວຍພອນເປັນແລ້ວບໍ່ບັດ? ຂອບບຸນຂອບຄຸນຜູ້ໃຫຍ່ເພິ່ນເປັນໄດ໋. ຄິດນຳບໍ່ທັນນະ. ຄິດນຳບໍ່ທັນ. ຄ່ອຍເວົ້າຕິແຫຼະເນາະ. ຂອບຄຸນເປັນຢູ່ບໍ່? ເວົ້າເປັນແຫຼະ. ຄິດນຳບໍ່ທັນ ຕັ້ງໂຕບໍ່ທັນນະ. ຕັ້ງໂຕບໍ່ທັນ. ເອີ ແບບມັນໄດ້ມາແບບປຶບປັບ. ແມ່ນ. ເອີ ເອີ ຖ້າເຮົາຢາກໃຫ້ເຈົ້າຂອບບຸນຂອບຄຸນຜູ້ໃຫຍ່ເພິ່ນອີກນີ້ ເວົ້າເປັນຢູ່ບໍ່? ຄິດບໍ່ທັນອີກແລ້ວ. ລາວຄິດບໍ່ທັນນະບັດນີ້. ແຕ່ເວົ້າງ່າຍໆວ່າມີຄົນເຂົ້າມາຫາຜູກແຂນຜູກຫຍັງ ລາວແບບຄວາມຕື່ນຕັນໃຈລາວແບບນັ້ນນະນະ ຕາມຂ້ອຍເບິ່ງລາວເນາະ. ມັນບໍ່ເຄີຍມີຈັກເທື່ອເດ້ ແບບຜູ້ຫຼັກຜູ້ໃຫຍ່ ແບບພໍ່ແມ່ແມ່ຫຍັງໃຜ ຄົນໃກ້ໂຕ ແບບບໍ່ເຄີຍຜູກແຂນຜູກຫຍັງໃຫ້ເດ້. ມັນແບບຊິຄຶດໃສ່ໂລດແລ້ວເນາະ ມັນແໜ້ນຂຶ້ນມາແບບມັນຕັນໂລດແລ້ວເນາະ ວ່າຊິເນາະ. ມີແຕ່ຫຼັກໆເລີຍເນາະ ບາດນີ້ເນາະ. ເຈົ້າກໍໄດ້ຢູ່ ມີບ່ອນພັກບ່ອນເຊົາເປັນຂອງຕົວເອງແລ້ວ. ບັດນີ້ຄືງານທີ່ວ່າເຝົ້າສຸນອກສຸນ້ອຍຍັງເຮັດຢູ່ບໍ່ດຽວນີ້? ເບິ່ງຄືເກົ່າ. ເບິ່ງຄືເກົ່າ. ມີແຕ່ຈະປະລະໄລ່ເດີເນາະ ອາດຈະເປັນວຽກເຮົາອີກຢ່າງໜຶ່ງເດ້ ໂຕນັ້ນເດ້ເນາະ. ແຕ່ວ່າເຮັດແລ້ວກໍເຮັດເບິ່ງໄປເນາະ ພໍໄດ້ຕື່ມກັນເງິນກໍໄດ້. ໂດຍ ໂຕນັ້ນແຫຼະ. ປຸຍໄດ້ໃສ່ຢູ່ບໍ່ ປຸຍອ້ອຍ? ເພິ່ນເອົາລົດໄຖມາໃສ່ເອົາ. ອໍ ສ່ວນມາກແຖວນີ້ເພິ່ນຊິບໍ່ໃຊ້ແຮງງານຄົນເນາະ. ແມ່ນ ເພິ່ນໃຊ້ແຕ່ກີ້ພຸ້ນເດ້ ໃຊ້ ສ່ວນຫຼາຍແບບເຂົາເອົາໄລ່ໄປເຮັດເດ້. ພີ່ນ້ອງເອີຍເນາະ ຫ້ອງນ້ຳມັນ ເບິດເທົ່ານັ້ນບັດນີ້ກໍໄດ້. ບັດນີ້ຜູກແຂນໃຫ້ແລ້ວ ບັດນີ້ຊິເອົາໝີ່ເມືອນຳແລ້ວບັດນີ້. ເອີ ໃຫ້ຢູ່ບໍ່? ເອີ ພີ່ນ້ອງ ແລ້ວແຕ່ ເອີ ແລ້ວແຕ່ວ່າຊັ້ນເອີຍ ວ່າຫຍອກເນາະ. ໂອ້ ມີແຕ່ຂອງກິນເນາະ ມີກຸ້ງມີໄຂ່. ເອີ ລະວັງເຂົາເຈົ້າລັກໄຟໂຊລາເຊວອີກນີ້ເດີ. ຫຼອດໄຟນີ້ເຈົ້າເຮັດໄດ້ ຫຼອດໄຟຕອນຄ່ຳ? ຫ້ອງນ້ຳກໍຫົກກ່ອນ. ຮຸ່ງເນາະ. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ ບາດນີ້ໝົດເທົ່ານີ້ເນາະ ຄວາມຈົບຄວາມງາມ. ຕອນເວັນນະເອົາອອກໄປຕາກໄວ້ ຕອນຄືນນະເອົາຂຶ້ນມາບໍ່? ໄຟຈັ່ນ ຕອນເວັນນີ້ຕາກມ້ຽນ. ຕອນຄືນນະເອົາເກັບເຂົ້າມາໄວ້. ໄຕ້ແຕ່ດອກມັນນະ. ໂຕແຜງມັນເອົາຂຶ້ນມາ. ແຜງມັນເອົາຂຶ້ນມາໄວ້. ໂຕໃດຄົນເອົາໄປຕະກີ້ຊັ້ນ? ດອກມັນນີ້? ດອກ. ອໍ ແຜງມັນເຂົາບໍ່ໄດ້ເອົາ? ບໍ່ໄດ້ເອົາ. ໂອ້ ເອົາແລ້ວວ່າຖິ້ມເກີບບາດນີ້. ເອົາແລ້ວວ່າຖິ້ມເກີບປະໄວ້. ທຳລາຍແລ້ວຫຼັກຖານເກີບນະ ຖິ້ມເດ້. ເຂົາຢູ່ຫັ້ນລະ. ຍັງຢູ່ຫັ້ນເລີຍ. ຢູ່ໝ່ອງເກົ່າຫັ້ນນະ. ອັນນັ້ນນະ ເຈົ້າຍັງບໍ່ຈັກຢູ່. ເພິ່ນປ່ຽນ. ບໍ່ໄດ້ປ່ຽນດອກ. ຮະ? ເພິ່ນປ່ຽນ ເຈົ້າຕ້ອງເອົາເກີບເຂົາເຈົ້າມາຖືບາດນີ້ນະ. ເຈົ້າຕ້ອງເຮັດແບບນັ້ນເດ້ເຈົ້າ. ເຂົາເອົາມາປ່ຽນເອົາໄຟໂຊລາເຊວເຈົ້າເນາະ. ແມ່ນ. ໃຜບອກໃຫ້ເອົາອັນນ່າ ໃຜຂ້ອຍໄປຂ້ອຍຖືເກີບເຈົ້າບາດນີ້ຫັ້ນນະ. ບໍ່ ຮະ? ເພາະວ່າຣີໂມດຢູ່ທາງນີ້ນະ. ຣີໂມດຍັງຢູ່. ແມ່ນ. ເອົາໄປແຕ່ນັ້ນມັນ. ແມ່ນ. ເຮົາຈຶ່ງບອກວ່າເອົາເກີບມາຖືໂລດ ດີກວ່າເສຍໄຟ. ໂອ້ຍ ຈັກໜ້ອຍເຂົາກໍມາຖາມຫາຣີໂມດ. ໄດ້ເອົາໄປແລ້ວ. ມັນເປີດມັນຕັ້ງບໍ່ໄດ້ເນາະ. ເນາະ. ຄັກໆໆ ແລ້ວພີ່ນ້ອງເອີຍ. ເບິດແລ້ວພີ່ນ້ອງເນາະ ເບິດເທົ່ານີ້ ບາດນີ້ກໍໄດ້ ຄຸມຈົບຄຸມງາມ ໄດ້ຄັກບໍ່ຄັກ ຍັງວ່ານອນບໍ່ຫຼັບຢູ່ ບໍ່ສິງເອີຍເນາະ ເບິດເທົ່ານີ້ແລ້ວເນາະ. ມັນຮ້ອນແລ້ວອະ. ມັນຮ້ອນຕິ. ເພາະປົກກະຕິລາວກໍບໍ່ໄດ້ກາງມຸ້ງເນາະ ມານອນກາງມຸ້ງແລ້ວໂຢ. ມຸ້ງ ຍາມນີ້ຕ້ອງກາງເດ້ ບໍ່ສິງເອີຍ ມັນຍຸງໃນຍາມນີ້. ໂອ້ ອັນຕະລາຍ. ມຸ້ງນ້ອຍ. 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 ມຸ້ງບໍ່ສ່ຳກັບທີ່ນອນເນາະ. ແມ່ນ. ມັນມີເທົ່າໃດນີ້ 2 ຄູນ 2 ບໍ່? ແມ່ນ. 2 ຄູນ 2 ເນາະ ມຸ້ງມັນກໍຕ້ອງ 2 ຄູນ 2 ນີ້ແມັດປາຍເນາະ. ແມ່ນ. ມັນຈະກອງກາງບໍ່ຖືກບໍ່ຈັກ. ບໍ່ຖືກ ແຕ່ວ່າມັນນ້ອຍ. ກາງບໍ່ໄດ້ຊ້ຳມຸ້ງກະຕິ. ກາງໄດ້ຢູ່ ແຕ່ວ່າມັນບໍ່ ມັນບໍ່ວິດທີ່ນອນ. ວິດທີ່ນອນ. ບໍ່ວິດ. ສອງຕີນ. ນອນສີ່ຄົນບໍ່ໄດ້ເນາະ ມຸ້ງອັນນີ້ເນາະ. ນອນໄດ້ຄົນດຽວ. ເຮັດຈິດໃຈຄົນໂສດເດີນະເນາະ. ເຫັນວ່າຂ້ອຍໂສດກໍເອົາມາໃຫ້ພໍແຕ່ອັນດຽວໜຶ່ງບໍ່ໄດ້ເນາະ ພໍແຕ່ຄົນດຽວບໍ່ໄດ້ເນາະ. ເຜື່ອແດ່ວ່າຊັ້ນ. ຄັກອີ່ຫຼີອັນນີ້ເນາະ. ມີຜູ້ມາຫຼິ້ນນຳຢູ່ບໍ່ຕອນຄືນກະ? ບໍ່ມີເລີຍ. ບໍ່ມີບໍ່? ບໍ່ມີ. ພຸ້ນແຫຼະ ບັດໃກ້ຫຼາຍພຸ້ນແຫຼະ ໝູ່ຈະມາຫຼິ້ນນຳ ພໍໄດ້ມີແນວຕົ້ມເນາະ. ລ້ຽງໄວ້ຫຼາຍໆເດີ ຢ່າຂາຍໄດ໋. ຊິມາກິນຕົ້ມໄກ່ໄດ້ເດ້. ແມ່ນ ລ້ຽງໄວ້ຫຼາຍໆໂລດ. ຄັກເດີ ບໍ່ສິງເດີເນາະ. ເບິດເທົ່ານັ້ນ ຄົນຢູ່ຄົນດຽວເດ້. ຢູ່ໄປ ຢູ່ໄປເລື້ອຍໆ ແນວເຮັດແນວທຳ. ໄປ ນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າທາງໜ້າເສົາເພິ່ນເຮັດເລີຍ ໜ້າເສົາ ຊິທາມື້ນີ້ບໍ່? ກໍຊິທາມື້ນີ້ແຫຼະ. ເສົາໜ້າເນາະ ທາມື້ນີ້. ເວົ້າງ່າຍໆວ່າ ລາວເຮັດນີ້ມັນກໍຍັງຢູ່ໃນຮົ່ມຢູ່ນະ ເຮັດຕອນໃດກໍໄດ້ ເພາະມັນບໍ່ໄດ້ເລດເດ້. ແຕ່ມື້ຕາເວັນຕົກພຸ້ນ ຮົ່ມມັນຕ້ອງມາພີ້ເນາະ. ເບິດເທົ່ານັ້ນຕິ. ຄັບ. ເພິ່ນກໍຕັ້ງຫາທີ່ແບບເໝາະເຈາະໃຫ້ເຈົ້າອີ່ຫຼີ ມັນຢູ່ໃກ້ກັນກັບເຮືອນເຂົາເຈົ້າ. ໃກ້ເນາະ ໃກ້ກັບເຂົາເຈົ້າແດ່. ແມ່ນໆ. ມັນໜຶ່ງຄືເຮົາກໍຊິບໍ່ໄດ້ຍິນສຽງລົດເນາະ ຢູ່ແຄມທາງນະ ນອນກໍຄືຊິສະຫງົບຢູ່ ພີ່ນ້ອງເອີຍເນາະ. ໂອ້ຍ ສະຫງົບກວ່າຫວ່າງເຈົ້າຢູ່ຫຼາຍ. ສົມມຸດຢູ່ຫວ່າງເຈົ້າຢູ່ ຍັງສ່ຽງອຸບັດຕິເຫດເດ້ ສົມມຸດວ່າຕອນຄ່ຳຕອນຄືນ. ຢ້ານອີກ. ລົດພິກລົດມາໃກ້ໆຫັ້ນ ໂອ້ຍ ນອນຮິມທາງຄັບ. ຢ້ານລົດຢ້ານລາ ຢ້ານຄົນອີກນີ້ນະ. ມາແຖວນີ້ອຸ່ນ ອຸ່ນນຳ ມີແຫຼະ ຖຽງໄກ່ແຫຼະ ເດັກນ້ອຍກໍຂຶ້ນມາຫຼິ້ນນຳລາງເທື່ອເນາະ ໄກ່ເດ້. ແມ່ນຢູ່ແຫຼະ. ໂອ້ຍເນາະ ຄັກແລ້ວບັດນີ້ພີ່ນ້ອງເອີຍເນາະ ຄັກແລ້ວ ຄັກແລ້ວ. ໄປຊະ ດຽວລົງທາງຕາລາງກ່ອນ ບໍ່ສິງມາ. ໄປ ບໍ່ສິງໄປ ລົງຕາລາງໄປ. ຮ້ອນ ຢ່າວ່າຮ້ອນດອກ ແຕ່ກໍເຢັນຢູ່ພີ່ນ້ອງເນາະ. ລົມພັດຢູ່ຫັ້ນນະ ພີ່ນ້ອງເອີຍ. ເອົາ ຄລິບນີ້ກໍຄືຊິປະມານນີ້ພີ່ນ້ອງເອີຍເນາະ. ຖືວ່າໂອເຄ ໂອເຄແລ້ວພີ່ນ້ອງເອີຍເນາະ. ງາມໆໆໆເນາະ ດີໃຈນຳລາວພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ລາວເດີພີ່ນ້ອງເນາະ. ແລ້ວກໍຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ຫຼາຍໆພີ່ນ້ອງເອີຍ ທີ່ຊົດຊ່ວຍເນາະ. ໂດຍ ໂດຍ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.